ສະບາຍດີທຸກໆທ່ານ ແລະ ໝູ່ເພື່ອນທຸກຄົນ. ມື້ນີ້ມາພົບກັບຂ້າພະເຈົ້າອີກແລ້ວ ຄິມເນາະ. ມື້ນີ້ຄິມເອງຢູ່ທີ່ບໍລິສັດຫວຽດອານເນາະ ຢູ່ທີ່ຮ່າໂນ້ຍ ປະເທດຫວຽດນາມເນາະ. ມື້ນີ້ຂ້າພະເຈົ້າຈະມານຳສະເໜີເນາະ ເຄື່ອງເຮັດເປົ່າຂວດ ຫຼືວ່າເປົ່າກະຕຸກເຈົ້າ. ນຳຂ້າພະເຈົ້າມາເບິ່ງເລີຍເນາະ. ນີ້ຄືອາດຈະເປັນອັນໂຕອັນລຳລຽງເນາະ ຂວດຂຶ້ນມາອັນເຄື່ອງເປົ່າເນາະ. ໂຕນີ້ຈະເປັນເຄື່ອງລຳລຽງ ມັນຈະລຳລຽງຂຶ້ນມາເລີຍເນາະ ຕາມສາຍພານນີ້ເລີຍເນາະ. ອັນນີ້ຈະເປັນເຄື່ອງເນາະ ນີ້ຈະເປັນໂຕເຄື່ອງຂອງມັນເນາະ ນີ້ຈະເປັນໂຕເຄື່ອງ. ເຄື່ອງນີ້ແມ່ນປະມານ ມັນເຮັດໄດ້ຕໍ່ຊົ່ວໂມງແມ່ນປະມານ 6,000 ຂວດຕໍ່ຊົ່ວໂມງເນາະ ເຄື່ອງນີ້ເນາະ. ຫຼັງຈາກອັນໂຕນີ້ເນາະ ຫຼັງຈາກເຄື່ອງນຳລຳລຽງຂວດເຂົ້າມາແລ້ວເນາະ ມັນຈະນຳເຂົ້າມາຜ່ານລະບົບນີ້ ມັນເປັນລະບົບຄວາມຮ້ອນເນາະ ລະບົບທຳຄວາມຮ້ອນຂອງຂວດເນາະ. ຫຼັງຈາກຜ່ານລະບົບທຳຄວາມຮ້ອນແລ້ວເນາະ ຂວດມັນຈະຮ້ອນເນາະ ຂວດມັນຈະຮ້ອນແລ້ວ ເຄື່ອງນີ້ຈະລຳລຽງອັດຕະໂນມັດເລີຍເນາະ ລຳລຽງເຂົ້າມາອັນໂຕເຮັດ ອັນໂຕເປົ່າເນາະ. ໂຕນີ້ຫາຈະເປັນໂຕເປົ່າເນາະ ຫຼືວ່າໂຕອັດເນາະ ອັດໃຫ້ມັນເປັນຂວດ. ຫຼັງຈາກອັດເປັນຂວດແລ້ວເນາະ ສາຍພານນີ້ຈະລຳລຽງຂວດອອກມາເນາະ ລຳລຽງຂວດອອກມາຕາມສາຍພານເລີຍເຈົ້າ. ລຳລຽງອອກມາ ອອກມາຮອດນີ້ເນາະ ຈະເປັນສອງບ່ອນນີ້ເນາະ ຫຼືວ່າບ່ອນນີ້ເນາະ ຈະເປັນບ່ອນທີ່ຂວດຫັ້ນຕົກລົງມາເນາະ ຕົກລົງມາແລ້ວເປັນຂວດສຳເລັດຮູບເນາະ. ສຳລັບທ່ານໃດຕ້ອງການເນາະ ສົນໃຈ ກໍສາມາດສອບຖາມລາຍລະອຽດຕື່ມໄດ້ເນາະ. ອັນນີ້ ນີ້ຄືອັນເຄື່ອງເຮັດຄວາມເຢັນເນາະ ຫຼືວ່າເຄື່ອງເຮັດອັນຫຼໍ່ເຢັນຂອງກະຕຸກນັ້ນແຫຼະ. ສ່ວນອັນໂຕເບື້ອງອັນສີດຳໆເນາະ ຈະເປັນຈັກເນາະ ຈະເປັນຈັກເຮັດເປົ່າກະຕຸກເນາະ. ສ່ວນວ່ານອກຈາກອັນບໍລິສັດຂອງເຮົາມີເຄື່ອງເປົ່າກະຕຸກ 600 ຂວດ ປະມານ 600 ຂວດຕໍ່ຊົ່ວໂມງເນາະ ງານຍັງມີເຄື່ອງນີ້ເນາະ ເຄື່ອງນີ້ແມ່ນ 3,000 ເນາະ ເຄື່ອງນີ້ແມ່ນ 3,000 ເຄື່ອງນັ້ນ 6,000 ເນາະ ເຄື່ອງນີ້ 3,000 ຂວດຕໍ່ 1 ຊົ່ວໂມງເຈົ້າ. ເຄື່ອງນີ້ 3,000 ຂວດຕໍ່ 1 ຊົ່ວໂມງເນາະ. ນີ້ຄືຈະເປັນເຄື່ອງຈັກຄືກັນເນາະ ນີ້ຄືເປັນເຄື່ອງຈັກຄືກັນຂອງເຄື່ອງນີ້ເລີຍເນາະ ທີ່ເປັນເຄື່ອງຈັກເປົ່າເນາະ ໂຕນີ້ຈະເປັນເຄື່ອງຈັກເປົ່າເນາະ. ນອກຈາກອັນເຄື່ອງ 300 ແລ້ວ ທາງບໍລິສັດເຮົາຍັງມີເຄື່ອງ 150 ກໍມີເນາະ 150 ຫຼືວ່າເຄື່ອງ 1,500 ເນາະ 1,500 ເນາະ ເຄື່ອງ 1,500 ເຄື່ອງ 2,500 ເນາະ ບໍລິສັດເຮົາມີເນາະ. ຖ້າວ່າທ່ານໃດສົນໃຈເນາະ ສາມາດຕິດຕໍ່ສອບຖາມໄດ້ເນາະ ທີ່ເບີໂທເນາະ 020 92414141 ເນາະ ຫຼືວ່າຢາກເຂົ້າມາເບິ່ງຕົວຈິງເນາະ ຢູ່ທີ່ຫ້ອງການເນາະ ຢູ່ທີ່ບ້ານຫ້ອມສຸພາບເນາະ ເມືອງໄຊເສດຖາ ນະຄອນຫຼວງວຽງຈັນເນາະ. ສາມາດສອບຖາມລາຍລະອຽດຕື່ມໄດ້ເນາະ ຫຼືວ່າມາຮອດນີ້ວິດີໂອຂອງເຮົາກໍສິ້ນສຸດແລ້ວເນາະ. ຂອບໃຈທີ່ຮັບເບິ່ງຮັບຊົມເນາະ ຫຼືວ່າຮັບຊົມວິດີໂອຕໍ່ໆໄປເນາະ. ຂໍຂອບໃຈ. ບາຍບາຍ.